ເດີ ບັດນີ້ໃນມືເຮົາສອງຄົນມີໄຊ M ໃຜໄປໄຊ M ຟ້າວ ທີ່ເຮົາໄລຟ ກຽມກົດ F ໄດ້ເລີຍ ລະຫັດ D11 ຕອນນີ້ແຟນເຮົາໄລຟຢູ່ເນາະ 119,000 ກີບ D11 ເຮົາເປັນຜູ້ຢູ່ເບື້ອງຫຼັງ 119,000 ກີບ ໄຊ M ເດີ ສົ້ງສີຂາວ ອັນນີ້ບໍ່ແມ່ນລາຍສະກິນລູກຄ້າ ເປັນແບບຫຍິບເປັນຜ້າເລີຍ ໂຄດດີ ຄວາລິຕີໂຄດດີເລີຍລູກຄ້າ ລະຫັດ D11 ໄຊ M D11 ໄຊ M ເດີ ຍິງຊາຍສາມາດໃສ່ໄດ້ ຄັນຜູ້ຍິງໃສ່ກັບເສື້ອຄຣອບ ເກໄດ້ ໃສ່ເສື້ອຄຣອບສີນີ້ກໍໄດ້ ຫຼືວ່າໃສ່ເສື້ອຄຣອບສີຂາວກໍໄດ້ເນາະ D11 ໄຊ M ຜູ້ຊາຍກໍໃສ່ກັບເສື້ອຫຍັງວະ ໂຕນີ້ ຄິດບໍ່ອອກ ເສື້ອສີຂາວ ຄິດອອກເສື້ອສີຂາວ ເພາະວ່າສົ້ງມັນແຕ່ງແລ້ວ ໂຕນີ້ D7 ໄຊ M D7 ໄຊ M 119,000 ກີບ D7 ໄຊ M 119,000 ກີບເດີລູກຄ້າ ແບບນີ້ເລີຍ ໄຊ M ຍິງຊາຍໃສ່ໄດ້ D7 119,000 ກີບ ໄຊ M ເນາະ ມີຕົວດຽວເດີເຈົ້າ ວ່າຕ້ອງເປັນແອດມິນເນາະ ສ່ວນໂຕນີ້ເນາະ ເບື້ອງຫຼັງ ໂຕນີ້ລະຫັດ E ເລີ່ມລະ ເລີ່ມອອກໄປລະ ກັບລະຫັດ E3 ໄຊ L E3 ໄຊ L E3 ໄຊ L ເດີລູກຄ້າ E3 ໄຊ L ໂຕນີ້ເປັນສະກີນ ເຫັນບໍ່ ເຫຼື້ອມມິ່ງໆເລີຍ ເຫັນບໍ່ ມັນຕໍ່ກັບແສງ ລະຫັດ E3 ໄຊ L 159,000 ກີບເທົ່ານັ້ນເນາະ ຈາກລາຄາຂາຍ 500 ບາດ ຍາວເລີຍ ເຫັນບໍ່ ຄວາມມັນຍັງໂຕດຽວ ປ້າຍມັນຈົນເປັນແນວນີ້ ມັນຍັງໂຕດຽວ ແບບຍັງໂຕດຽວ ເອົາໄວ້ໃນສາງ ແຕ່ວ່າມື້ນີ້ເອົາໃໝ່ ເຖິງເວລາຕ້ອງປ່ອຍອອກແລ້ວ ເຄື່ອງມືໜຶ່ງລາຄາດີ ຕ້ອງທີ່ຮ້ານນີ້ເທົ່ານັ້ນ ໂຕນີ້ແມ່ນໄຊ S ແສນເກັບຜ້າໂຄດດີເລີຍ ເບິ່ງອາລົງອາໄຫຼ່ ຢາກໃຫ້ລູກຄ້າເອົານະ ເຮົາອຸດສ່າຫາໂຕແບຣນມາໃຫ້ ຢາກເບິ່ງຊື່ໆວ່າລູກຄ້າມັກໃຫ້ເຮົາເອົາເຄື່ອງແບຣນມາບໍ່ ຄັນແບບຮອບນີ້ເຄື່ອງແບຣນທີ່ເຮົາເອົາມາມັນຂາຍໄດ້ ເຮົາກໍຈະໄປຄົ້ນເຄື່ອງແບຣນມາໃຫ້ລູກຄ້າເນາະ ໂຕນີ້ຜ້າດີແຮງ ລະຫັດຫຍັງວະ ລືມແລ້ວ ນີ້ໂຄດເທ່ເລີຍ ໄປແບບແມັດກັບເຄື່ອງທີ່ເຮົາມີໃນຕູ້ ຈາກທີ່ເປັນເສື້ອຍືດທຳມະດາ ກໍກາຍເປັນເກ໋ ມີສະໄຕລ໌ຂຶ້ນມາເນາະ ລະຫັດ A89 A89 ໄຊ L S M L ໃສ່ໄດ້ ເພາະມັນຂຽນວ່າໄຊ L A89 ແຕ່ແມ່ຄ້ານີ້ໃສ່ປະມານ S ຜ້າດີນະ ອາລົງອາໄຫຼ່ກໍດີ ລູກຄ້າວ່າຫຍັງວະ ເອົ້າ ໜ້າຈະບອກລາຄາຜິດຕິ ລູກຄ້າຖາມວ່າ ຕອບວ່າ ໃຫ້ແອດມິນເຄລຍ ເສື້ອທາງຫຼັງແດ່ ເສື້ອທາງຫຼັງ ມາ ຫຼາຍແບບ ມາ ຫຼາຍແບບຫຼາຍສະໄຕລ໌ເລີຍ ເຄື່ອງເຮົາແບບ ເພິ່ນລົງກັບຊິດເບິ່ງ ເພາະວ່າລູກຄ້າໜ້າຈະລາຄາຜິດເນາະ ທາງຫຼັງ ຈາກ ບໍ່ແມ່ນຈາກ ບໍ່ມີຈາກເນາະ ລາຄານີ້ເລີຍເນາະ ມາ ຍັງສອງສີເທົ່ານັ້ນ ປົກກະຕິມີສີດຳ ແຕ່ວ່າຍັງສອງສີເທົ່ານັ້ນ ໃຜທີ່ມືໄວຄົນນັ້ນໄດ້ເດີ ມີທັງໝົດ ມີໄຊທັງໝົດແມ່ນ M L XL XXL ເດີລູກຄ້າ ລາຄາ 260,000 ກີບ ລະຫັດ K1 ຕາມດ້ວຍສີ ແລະ ໄຊ ເຊັ່ນວ່າ K1 ສີເທົາ ໄຊ M K1 ສີຟ້າ ໄຊ L ຫຍັງປະມານນີ້ລູກຄ້າ ອັນນີ້ແມ່ນລະຫັດ K1 ເທົາ ຕາມດ້ວຍໄຊ M L XL XXL K1 ສີຟ້າ ຕາມດ້ວຍໄຊ M L XL XXL ເດີ ລາຄາ 260,000 ກີບ ມາ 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 ສຸ່ມແບຣນອີກມາ ສຸ່ມ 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 ໄຊ M ເອີຍ ໄຊ L ເດີ ໂຕນີ້ໄຊ L ເດີທຸກຄົນເດີ ໄຊ L ຈະເປັນແບບນີ້ເລີຍເນາະ ໄຊ L ນຸ່ງແບບນີ້ເທ່ໆ ຂາຍາວໆແບບນີ້ເລີຍເນາະ ສູງແມັດ 70 ປາຍໃສ່ສະບາຍເນາະ ສູງແມັດ 65 ຂຶ້ນໄປໃສ່ໄດ້ເດີ ແມັດ 65 ຫາແມັດ 77 78 ເນາະ ປະມານນີ້ໃສ່ໄດ້ເນາະ ໂຕນີ້ເປັນໄຊ L ເດີທຸກຄົນ ໄຊ L ລະຫັດ F16 ນະ F16 ເນາະ F16 ເນາະ F ກັນເຂົ້າມາເດີ F16 F16 ເອົາ F ກັນເຂົ້າມາເດີ 199,000 ກີບເນາະ ຈາກລາຄາປົກກະຕິນີ້ 660 ບາດ ເກືອບປະມານ 400,000 ປະມານ 400,000 ປາຍເນາະ ເຫຼືອພຽງແຕ່ 199,000 ກີບເນາະທຸກຄົນ 199 ໃຜບໍ່ເອົາພວກຂ້າເອົາໄວ້ນຸ່ງເອງໄດ໋ເນາະ ເອົາ 199 ມາ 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 ຈັດມາໄວໆ ໂຕນີ້ຄືກັນ ຕົວນີ້ກໍ 199,000 ກີບ. ເອົາ ເທ່ໆ ແບບນີ້ເລີຍ. ດຽວພໍ່ຄ້າໃສ່ໃຫ້ເບິ່ງ. ເອົາ ໃສ່ໃຫ້ເບິ່ງແບບນີ້ເລີຍເນາະ. ຮຶບ ຮຶບ ເອົາ 199,000 ກີບ. ມີຖົງແບບນີ້ເນາະ ມີຖົງຫຼາຍຖົງເດີ ນີ້ເນາະ ຈະເປັນແບບນີ້ເດີ. XXL ແມ່ນເຮົາຈະສຸ່ມໄປເດີລູກຄ້າ ມັນຈະມີ S M L XL ມັນຈະມີຫຼາຍແບບຢູ່ເດີ. ລໍຖ້າເດີ ໄຊດຽວ ມັນມີຫຼາຍໄຊຫຼາຍແບບເນາະ. ນີ້ ມີຖົງທາງຫຼັງ. ໂອ້ ຖືວ່າເທ່ເນາະທຸກຄົນ ຕົວນີ້ໃຫ້ບັດ 10 ເລີຍ ໃສ່ກັບເກີບເດີ ຢ່າລືມເກີບເນາະ. ຕົວນີ້ລະຫັດຫຍັງເນາະ? ເອົາລະຫັດໃຫ້ເບິ່ງກ່ອນ ຫາລະຫັດບໍ່ເຫັນ. ໂອ້ ຢູ່ນີ້ ລະຫັດ F19 F19 ລະຫັດ F19 400,000 ເຮົາບໍ່ຂາຍ ຂາຍແຕ່ 199,000 ກີບ. 199,000 ກີບເນາະ. ຄຸ້ມບໍ່? ຄຸ້ມເນາະ. ຄັນບໍ່ຄຸ້ມ ຢືນຕັ້ງໂຊອີກເນາະ. ນີ້ ຄັນຕັ້ງຫັກນີ້ກໍຮັບຜິດຊອບຂ້ອຍແດ່ເດີ. ເອົ້າ ຢືນໂຊໄປນີ້ລະຊື້ຊອຍສາເນາະ. ຄັນມັນຊິປານນີ້ກະ ອີ່ຕົນຜູ້ຂ້າແດ່ ໜ້າແດ່ໜ້າດຳເນາະ ຕາກແອ ໂອ້ ຕາກແດດ ອ້າວ ຖືກແລ້ວ ໂອ້ ປະມານນີ້ເນາະ. 199 ລະຫັດ F9 ເດີ ລະຫັດ F9 ເດີ ລະຫັດ F9. ມາຕໍ່ກັນຕົວນີ້ເນາະ ຕົວນີ້ເປັນຈັກໄຊຫຍັງບໍ່ບອກເນາະ. ໂອ້ ບອກຢູ່ເນາະ ໄຊ L ໄຊ L ໄຊ L ນີ້ຄົນໜຸ່ມ 30 31 ໄຊ L ປະມານ XL ກໍໃສ່ໄດ້ເນາະ L XL ໃສ່ໄດ້ເບິດສອງເລີຍ ເພາະວ່າເປັນຢາງຍືດ ເປັນຫົວຍືດທຸກຄົນ. ເຮົາເອງກໍມີຕົວໜຶ່ງສີດຳເຮົາມີເນາະ. ຕົວນີ້ເປັນແບບນີ້ ຄ້າຍໆແບບນີ້ເນາະ ແຕ່ວ່າຕົວນີ້ຈະເປັນແພ ແພຫຍັງຈັກຢ່າງເລີຍເນາະ ມັນເປັນແບບນີ້ນີ້ເນາະ. ແຕ່ວ່າຕົວນີ້ນີ້ມັນຊິເປັນແພມື່ນໆ ມື່ນໆເນາະ ແພກະຈອກ. ແລ້ວທາງລຸ່ມຊິເປັນຮູບເດີ ມີຮູບແບບນີ້ເນາະ ມີດຶງໄດ້ ແຟັບ ນະ ມາຍອອກໄດ້ເນາະ. ເວລາແບບເຮົາບໍ່ຢາກໃຫ້ຂາມັນເລີງອອກເນາະ ແລ້ວກໍດຶງຂຶ້ນຈັກໜ່ອຍເນາະ ເວລາເຮົາໃສ່ກໍເຮັດໄດ້ເນາະ. ດຽວຊິເຮັດໃຫ້ເບິ່ງເນາະວ່າເຮັດແບບໃດ. ມັນກໍເປັນຫຼາກຫຼາຍສະໄຕລ໌ເນາະ ຫຼາກຫຼາຍສະໄຕລ໌. ເອົາ ຈັດໄປເນາະ. ໂອ້ ຄືມາທາງບຸດ ຖ້າມີວ່າຊິບໍ່ໄດ້ຂຶ້ນມາໄລເນາະ ຈົນແຟນ ສຽງແຟນຊິໄປເບິດລະ. ຈັ່ງໃດມື້ອື່ນບໍ່ມີແຮງເວົ້າກັບເຮົາ ບໍ່ມີແຮງບອກຮັກເຮົາ ໂອ້ຍ ຢູ່ບໍ່ໄດ້ເດ້ເນາະ. ເອົາເນາະ ຢູ່ກັນຕໍ່ ຢູ່ກັນຕໍ່. ໂອ້ ເອົາ ໂຕນີ້ເນາະ ໂຕນີ້ຈະເປັນປະມານນີ້ L 30 31 ເນາະ ໃສ່ໄດ້ເດີ. ນີ້ເນາະ ປະມານນີ້ເລີຍ. ເວລາເຮົາຢາກດຶງຂາຂຶ້ນແບບນີ້ກໍໄດ້ເນາະ ຮີດນີ້ຂຶ້ນ ປຶບ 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 ນາ ແບບນີ້ກໍໄດ້ເນາະ ເປັນແບບຂາສູງໆ ປະມານນີ້ກໍໄດ້. ຂາຍໄດ້ຕັ້ງແຕ່ເທື່ອທີໜຶ່ງ ເທື່ອທີສອງ ຈັກໂຕ. ມາເບິ່ງລະຫັດກັນໂຕນີ້ ໂຕນີ້ເປັນໄຊ L ຫຼືວ່າ XL ໃສ່ນຳກັນໄດ້ເດີ. ໂຕນີ້ລະຫັດ F18 ລະຫັດ F18 ເນາະ ລະຫັດ F18 ຈາກປົກກະຕິ 530 ບາດເນາະ 300,000 ປາຍເນາະ. ເມື່ອຍແທ້ວະ ຄືເມື່ອຍແທ້ວະ ເມື່ອຍເນາະ. ເອົາ ຈາກປົກກະຕິ 530 ບາດ ເຫຼືອພຽງແຕ່ 199,000 ກີບ 199,000 ກີບເນາະ. ຊື້ໄປໃສ່ສາ ຊຸມເຈົ້າເອີຍ ມັນຄຸ້ມນະ. ດົນໆຈະໄດ້ມາເຮັດແບບນີ້ນະ. ເອົາ ເນາະ ໃຜເປັນລູກຄ້າໃໝ່ຢ່າລືມທັກແຊັດເດີ ທັກແຊັດເພື່ອໃຫ້ລະບົບມັນດູດເດີ. 199 ເດີ ໂຕນີ້ເດີ F18 ລະຫັດ F18 ເອົາ ລະຫັດ F18 ເອົາ ສົ່ງໃໝ່ໆ ສົ່ງງາມໆ ມືໜຶ່ງເດີ. ບໍ່ແມ່ນສົ່ງເກົ່າເດີ. ເອົາ ໂຕນີ້ຄືກັນ ໂຕນີ້ເປັນໄຊ XL ໄຊ XL ເບີ 32 ໃສ່ໄດ້ສະບາຍເດີ. ໃຜທີ່ແອວໃບໃຫຍ່ເບີ 32 ເນາະ ນ້ຳໜັກປະມານ 70 75 80 ປະມານນີ້ເນາະ ມັນກໍຊິໃສ່ໄດ້ເດີ. ເອົາ ໄຊ XL ລະຫັດ F20 F20 ລະຫັດ F20 ເດີ F20 ນະ F20 F20 ນະ F20 ເນາະ F20 F20 ລະຫັດ F20 ເນາະ ໄຊ XL ເມື່ອກີ້ເນາະ. ບັດນີ້ໄຊ L ເດີ ໄຊ L ລະຫັດ F17 ເນາະ ລະຫັດ F17 ລາຄາເທົ່າໃດພໍ່ຄ້າ? ລາຄາ 199,000 ກີບ. ຕົບມື ຕົບມື. ບໍ່ມີມືຕົບແລ້ວ. 199,000 ກີບ ລະຫັດ F17 ເນາະ F17 ໂຕນີ້ເນາະ. ຈະນັບຖົງໃຫ້ເບິ່ງມັນມີຈັກຖົງ. ຖົງຂ້າງລະໜຶ່ງ ຖົງຂ້າງໜຶ່ງ ຂ້າງສອງ ທາງຫຼັງຖົງຫຼອກ. ຖົງຫຼອກແບບນີ້ກໍເທ່ຄືກັນເນາະ. ນີ້ດີໄຊ ເນັ້ນດີໄຊວ່າຊັ້ນຊະ. ເອົາ ທາງລຸ່ມຈະເປັນແບບນີ້ ຫົວຮູດໄດ້ ປາຍຮູດໄດ້ນະ ຮູດໄດ້ແບບນີ້ເດີ. ຫົວສົ້ງຄືກັນ ຮູດໄດ້. ຄັນມັນເຫ່ຍລະວັງເນາະ ຢ້ານມັນເຫັນໝາກກະຈຸຍເນາະ ມັນເຫັນຕົວນີ້ ຮູດເຂົ້າໄວ້ຕົວນີ້ເນາະ ແອວຮູດໄດ້. ໂອເຄເນາະ ລະຫັດເດີ ລະຫັດ F17 ເອີຍ F17 ຖືກແລ້ວເນາະ F17 ເນາະ F17 ຊື້ຊ່ອຍຂ້ອຍກ່ອນເນາະ ຊື້ຊ່ອຍຂ້ອຍກ່ອນ. ຂ້ອຍຮູ້ເຈົ້າກຳລັງຊິກົດອອກ ແຕ່ວ່າຊື້ຊ່ອຍຂ້ອຍກ່ອນ ຂ້ອຍຕັ້ງໃຈມາຂາຍ F17 F17 ເນາະ ຊື້ໄປຕົວນີ້ 199,000 199,000 ກີບເນາະ. ເອົາ ຕົວນີ້ຄືກັນ ໂອ້ ຕົວນີ້ນີ້ ແບບພໍ່ຄ້ານຸ່ງມື້ນັ້ນເລີຍ. ຕົວນີ້ເປັນໄຊ M ເດີ ໄຊ M ເບີ 29 30 ປະມານນີ້ເນາະ ໄຊ M ປະມານເບີ 29 ປະມານເບີ 29 28 29 ເດີ. ໃຜທີ່ແອວນ້ອຍ ຜູ້ບ່າວແອວນ້ອຍ ຜູ້ບ່າວຈ່ອຍເນາະ ເອົາຕົວນີ້ໄປໃສ່ຊະເນາະ. ຄົນຈ່ອຍນະໄປນຸ່ງສົ້ງຂາດິບນະ ມັນແຮງຊິພາເຮັດໃຫ້ເຮົາເປັນຄົນໂຕນ້ອຍເນາະ. ລອງປ່ຽນບຸກຄະລິກເນາະ ປ່ຽນວິທີການແຕ່ງໂຕໂດຍການນຸ່ງສົ້ງທີ່ມັນຂາໃຫຍ່ໆແບບນີ້ເນາະ ຈະເພີ່ມຊ່ວຍໃຫ້ບຸກຄະລິກດູດີຂຶ້ນເດີເນາະ. ລະຫັດ F4 ເດີ ຕົວນີ້ລະຫັດ F4 ເນາະ ເບີ 29 ຫຼື 30 ໃສ່ໄດ້ເດີ. ຕົວນີ້ພໍ່ຄ້າໃສ່ມາແລ້ວເນາະ 29 ຫຼື 30 ໃສ່ໄດ້ເນາະ ນ້ຳໜັກ 65 ໃສ່ໄດ້ເດີເນາະ. F4 ລະຫັດ F4 ເນາະ F4 F4 yes ເນາະ CF ກັນເຂົ້າມາເດີພໍ່ແມ່ພີ່ນ້ອງ. ລະຫັດ F4 F4 ເນາະ ຕົວນີ້ງາມໆ ຮັບປະກັນ. ຢູ່ຖົງນີ້ມີກະດຸມແບບນີ້ນຳ ນີ້ ຕົກເຂົ້າໄປເນາະ. ຕົວນີ້ເປັນກະດຸມແບບພັບ ສົ້ງຕົວນີ້ງາມເດີ ນີ້ ຕົວນີ້ພ້ອມ ແນະ ລະຫັດ F4 F4 ນະຈ໊ະ F4 ຄລິກກັນເຂົ້າມາ ກົດກັນເຂົ້າມາ ດຽວເຮົາຊິແພັກໃຫ້ເລີຍນີ້ເນາະ. ສົ່ງໄວ ທີ່ສຳຄັນຮ້ານເຮົາສົ່ງໄວ ໂອນມື້ນີ້ ມື້ອື່ນຕອນ 4 ໂມງ ບິນຫາເຈົ້າແນ່ນອນເນາະ. ຮັບປະກັນ ບໍ່ຕ້ອງຢ້ານ ບໍ່ຕ້ອງໄອ້ນີ້ເນາະ ບໍ່ຂີ້ຕົວະເບໆ ຂີ້ຕົວະຕະລາລາແນ່ນອນເນາະ. ເອົ້າ ຕົວນີ້ເປັນໄຊ XL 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 ເດີຈ໊ະ XL ນະ XL XL ເດີ XL ສີແບບນີ້ ແບບນີ້ເລີຍເນາະ ແບບນີ້ເລີຍ ດີເທວ ລາຍລະອຽດນັ້ນນີ້ຕ່າງໆ ເປັນແບບນີ້ເນາະ ເປັນແບບນີ້ເລີຍ ໄຊ XL ເດີ ໄຊ XL ລະຫັດ F35 F35 ເດີ ເນຍ ໄຊກໍຈະເປັນແບບນີ້ເນາະ ລະຫັດ F35 ເດີ F35 ເນາະ. ມາເບິ່ງໂຕນີ້ ໂຕນີ້ ໂຕຕໍ່ໄປ ໂຕຕໍ່ໄປເປັນໄຊ XL ເນາະ ໄຊ XL ເດີ ໄຊ XL ລະຫັດ F14 ເນາະ F14 ໄຊ XL ລະຫັດ F14 ເດີ 199,000 ກີບເນາະທຸກຄົນ. ຄັນ 199 ໄປຊື້ສົ້ງບ່ອນອື່ນບໍ່ໄດ້ເດ້ ສົ້ງແບບນີ້ນະ ມັນຕ້ອງລະດັບ 350,000 ເດີ 350,000 ຫຼື 380,000 ຂຶ້ນໄປເນາະ ສົ້ງແບບນີ້ນະເນາະ. ອັນນີ້ຂາຍພຽງ 199 ເນາະ 199 ຊິເປັນປະມານນີ້ເລີຍເນາະ ຄຸ້ມສຸດຄຸ້ມ ຄຸ້ມແລ້ວເນາະ ໂຕນີ້ຄຸ້ມເລີຍ 199 ເດີ. ເອົາ ໃຫ້ເບິ່ງດີໄຊໂຕນີ້ເນາະ ເປີດມາ ປຶບພັບເນາະ ປຶບພັບເນາະ ອ້າວ ປຶບພັບ ໂຕນີ້ຂາດແດ່ກະແຈັກໜ້ອຍໜຶ່ງເນາະ ເພາະເປັນດີໄຊໃຫ້ມັນສວຍສົດງົດງາມເນາະ. ເອົາ ໂຕນີ້ນຳເນາະ ໄຊຫຍັງລະ ລືມ XL ເນາະ ໄຊ XL ລະຫັດ F14 ເນາະ F14 ເດີ F14 ນະຈ໊ະ F14 ເດີ ລະຫັດ F14 ເນາະ. ຊື້ໄປທໍ້ ມັນຄຸ້ມມັນຄ່າ ມັນຄຸ້ມເກີນຄຸ້ມ ຄຸ້ມເກີນຄ່າເນາະ 199,000 ກີບເດີ 199,000 ກີບ ລະຫັດ F14F14 ເນາະ ຈັບແປ້ນພິມຂຶ້ນມາແລ້ວກົດ F14 ນີ້ ກົດສົ່ງປຶ້ງ ລະບົບມັນຊິດູດ ຕັງ ດູດລາຄາ ມັນຊິວ່າເນາະ F14 ເດີ F14 ເນາະ ຝາກດ້ວຍ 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 ຝາກແດ່ເດີ ຝາກແດ່ເດີ. ເອົາ ລະຫັດ F14 ຜ່ານໄປ ຕໍ່ມາ ລອງພາກແບບໂຄສົກຂາຍເດີ. ຕໍ່ໄປເນາະ ກໍຖືວ່າເປັນໄຊ M ພໍ່ແມ່ພີ່ນ້ອງເອີຍ ໄຊ M ເນາະ ລາຄາເຕັມແມ່ນ 840 ບາດເນາະ 840 ບາດ. ບາດນີ້ຊິມາໃນນາມໂຄສົກເດີພໍ່ແມ່ພີ່ນ້ອງເອີຍ. ເອົາ ລາຄາເຕັມແມ່ນ 840 ບາດ ໄຊ M ເດີ ໂຕນີ້ໄຊ M ເດີພໍ່ແມ່ພີ່ນ້ອງເອີຍເນາະ ໂຕນີ້ໄຊ M ມາໃນລາຄາ 199,000 ກີບເນາະ ເກືອບ 1,000 ບາດ ເອີຍ ເກືອບ 700,000 ເນາະ 6-7 ແສນ ຂາຍໃນລາຄາ 199,000 ກີບ. ໂອ້ ຄຸ້ມສຸດຄຸ້ມ ລະຫັດ F10 ເນາະ ລະຫັດ F10 ເອົາ ໃສ່ ໜຶ່ງ ໂຕນີ້ເປັນໄຊ M ເດີພໍ່ແມ່ພີ່ນ້ອງເອີຍ ໄຊ M ເນາະ ໄຊ M ເດີເນາະ ລະຫັດ F10 ໄຊ M ລະຫັດ F10 ເນາະ F10 ເນາະ ພໍ່ແມ່ພີ່ນ້ອງເນາະ. ໂຕນີ້ມັນຊິເປັນຂອບຢູ່ຫົວມັນເດີ ຊິເປັນຂອບສີນ້ຳຕານເຂັ້ມເນາະ ໂຕນີ້ຊິເປັນນ້ຳຕານອ່ອນ ໂຕນີ້ຊິເປັນນ້ຳຕານເຂັ້ມເນາະ ມີກະດຸມສີທອງເນາະ ທາງຫຼັງກໍຊິເປັນແບບນີ້ ມີໜຶ່ງຖົງສອງຖົງເນາະ ມີທາງຫຼັງຊິເຫັນຖົງທາງຂ້າງແບບນີ້ເນາະ ທາງຂ້າງກໍຈະເປັນແບບນີ້ເດີພໍ່ແມ່ພີ່ນ້ອງ ນີ້ເນາະ ນີ້ເລີຍ ນີ້ເນາະ. ໄດ້ໄປໃສ່ໄປນີ້ກໍວ່າໂດດເດັ່ນເນາະ ຖືວ່າມັນເດັ່ນນຳອັນນີ້ເນາະ ຄັນບໍ່ມີອັນນີ້ມັນກໍຊິບໍ່ເດັ່ນເນາະ ເພາະວ່າມັນມີອັນນີ້ມັນກໍເລີຍເດັ່ນເນາະ. ເບິ່ງອາໄຫຼ່ນີ້ ໂອ້ ສຽງດັງຄັກຊັດເຈນເນາະ ຖືວ່າອາໄຫຼ່ດີເນາະ. ເອົາ ຖືວ່າໂຕນີ້ກໍ 199,000 ກີບ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໂຄສົກນີ້ກໍບໍ່ໄດ້ກິນເຫຼົ້າກິນເບຍເດ້ ພໍ່ແມ່ພີ່ນ້ອງເອີຍ ກິນແຕ່ນ້ຳກ່ອນຊິມານີ້ກໍໄດ້ເນາະ. 199,000 ກີບ ລະຫັດ F10 ເນາະ F10 F10 ເອົ້າ ໃຜຊິ F F ໄປ F10 ເອົ້າ ບໍ່ມີສຽງແລ້ວ. ເອົາເປັນໂຕຕໍ່ໄປກັນແລ້ວກັນເດີ. ໂຕນີ້ເປັນໄຊ M ເນາະ ໄຊ M ໄຊ M ຈະເປັນຊົງສີແບບນີ້ ໄຊ M ເດີ ເໝາະສຳລັບຄົນທີ່ແອວ 28 29 ເນາະ 29 ຫຼືວ່າບໍ່ເກີນ 30 ໃສ່ໄດ້ເນາະ. ມັນຊິຄັບໆຈັກໜ້ອຍເນາະ ແລ້ວແຕ່ມັກເນາະ 28 29 30 ເນາະ 29 30 ຄືຖືວ່າໃສ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ 199,000 ກີບເນາະ ໄຊ M ໄຊ M ເດີເນາະ. ຖົງຂາດໆແບບນີ້ເນາະ ຖົງຂາດໆແບບນີ້ ບໍ່ແມ່ນຖົງເຂົ່າຂາດເນາະ ແຕ່ວ່າບໍ່ຕ້ອງເປັນຫ່ວງເນາະ ບໍ່ຕ້ອງວ່າມັນຊິຂາດແບບລາມໄປເນາະ ເພາະວ່າໂຕນີ້ເຂົາຈະມີຫຍິບກັ້ນໄວ້ເນາະ. ເປັນວ່າ ຖືວ່າຂາດແບບມີລິມິດ ຊີວິດເກີນຮ້ອຍເນາະ ຂາດແບບມີລີລາວ່າຊັ້ນຊະເນາະ. ນີ້ເນາະ ເປັນແບບນີ້ ສີຈະເປັນຂັ້ນແບບນີ້ເດີ ເອີ້ນວ່າສີອັນນ້ຳຕານເນາະ ນ້ຳຕານໂຕນີ້ຈະອອກເຟດໆບົວ ເຟດອ່ອນໆຫັ້ນນະ ມັນຊິກົມໄປກືນເປັນສີບົວເນາະ. ລະຫັດໂຕນີ້ແມ່ນລະຫັດ F8 8 8 ເນາະ F8 F8 ເນາະ F8 ໂຢ F8 ເນາະ ໂຢ F8 ເດີທຸກຄົນເດີ F8 ໂຕນີ້ 199,000. ໂອເຄ ທຸກຄົນ ຖືວ່າປິດໄລຟ໌ເປັນທີ່ຮຽບຮ້ອຍເນາະ. ມື້ນີ້ກໍມາລຸ້ນເບິ່ງເນາະວ່າຊິຂາດທຶນບໍ່ ຫຼືຈະໄດ້ເນາະ. ໜ້າຈະໄດ້ຢູ່ໜ້ອຍໜຶ່ງເນາະ ໄດ້ຍອດລວມນີ້ແມ່ນປະເອ 6 ລ້ານ 5 ເນາະ 6 ລ້ານ 5 ນີ້ ໜ້າຈະຫຼຸບໆແດ່ເນາະ ໜ້າຈະໄດ້ຢູ່ໜ້ອຍໜຶ່ງ ເພາະວ່າເຄື່ອງເຮົາລ້າງສະຕັອກເນາະ ແຕ່ບໍ່ເປັນຫຍັງເນາະທຸກຄົນເນາະ. ນີ້ຄືເຟສແລກຂອງການເລີ່ມທຸລະກິດ ໂອ້ໂຫ ເນາະ. ນີ້ກໍເປັນເຄື່ອງທີ່ເຮົາໄລຟ໌ເນາະ ແລ້ວກໍມື້ອື່ນກໍ ມື້ຕໍ່ໆໄປກໍໜ້າຈະຫາອີ່ຫຍັງຈັກຢ່າງໃນການໄລຟ໌ເພີ່ມເຕີມເນາະ. ສະບາຍດີເດີ ຂອບໃຈທຸກຄົນເດີທີ່ເບິ່ງຄລິບນີ້ເນາະ. ຄລິບນີ້ເປັນຄລິບຂາຍເຄື່ອງ ຂາຍແຕ່ເຄື່ອງ ຈະບໍ່ມີເວລາມາລົມກັບທຸກຄົນປານໃດເນາະ. ໃຜທີ່ມັກກ່ອມຫາເງິນກໍກົດໄລເພື່ອເປັນກຳລັງໃຈໃຫ້ເຮົາຫາເງິນແດ່ເດີເນາະ. ເຖິງວ່າຊິບໍ່ບັນເທີງຫຍັງກໍຕາມເນາະ ແຕ່ວ່າເຮົາມັກຫາເງິນ ຢາກຫາເງິນ ຢາກລວຍເນາະ. ຂອບໃຈທຸກຄົນທີ່ກົດຕິດຕາມປ້ອມເດີ ແທງໆ.